5,000 ເນາະພີ່ນ້ອງ ອີກ 1,000 ໂອນເຂົ້າບັນຊີເພິ່ນເອົາເນາະພີ່ນ້ອງເນາະ. ບັນຊີໂຕນີ້ກໍຄືເກົ່າ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ ມື້ນີ້ກໍມາພົບພໍ້ກັບຊ່ອງບ່າວດອນສາວຕຸກອີກຄືເກົ່າເດີ. ມາມື້ນີ້ກໍມາພໍ້ກັນໃນຊ່ວງເຊົ້າໆເນາະພີ່ນ້ອງເນາະ ແລະມື້ນີ້ກໍຄືຈະພາກັນໄປຕະຫຼາດເນາະພີ່ນ້ອງເນາະ ເພື່ອຈະໄປສັ່ງຂອງ ສັ່ງເຫຼັກ ເພື່ອຈະມາເຮັດປະຕູເຂົ້າບ້ານຂອງສາວຕຸກເນາະພີ່ນ້ອງເນາະ ປະຕູໃຫຍ່ໜ້າບ້ານເນາະພີ່ນ້ອງເນາະ. ຄືແບບວ່າບໍ່ເຮັດກໍບໍ່ໄດ້ພີ່ນ້ອງ ເພາະວ່າຊ່ວງນີ້ກໍເປັນຊ່ວງທີ່ເຂົາເຈົ້າປ່ອຍງົວປ່ອຍຄວາຍເນາະພີ່ນ້ອງເນາະ ງົວຄວາຍກໍມັກເຂົ້າມາພີ່ນ້ອງ. ຄືຕອນທີ່ສາວຕຸກໄປໄທນະ ບໍ່ມີຄົນຢູ່ບ້ານເນາະພີ່ນ້ອງເນາະ ແລ້ວບ່າວດອນກະເພິ່ນກະໄປເຮັດວຽກເນາະພີ່ນ້ອງ ບາດນີ້ງົວເຂົ້າມາພີ່ນ້ອງເອີຍ ງົວເຂົ້າມາຢູ່ໃນບ້ານ ແລ້ວກະໄປກິນຕົ້ນໝາກມ່ວງຂອງສາວຕຸກນະ ໃບມັນໝົດເລີຍພີ່ນ້ອງ ທັງຕົ້ນໝາກມ່ວງ ທັງໄອ້ກົກກ້ວຍຂອງສາວຕຸກເນາະພີ່ນ້ອງເນາະ ປູກໄວ້ນະ ບໍ່ເຫຼືອໃບເລີຍເນາະພີ່ນ້ອງເນາະ. ຕອນນີ້ຫາກະປົ່ງຂຶ້ນມານິດໜ້ອຍເນາະພີ່ນ້ອງເນາະ ຄືແບບວ່າພໍມາເຫັນແລ້ວລະ ໂອ້ຍ ແບບວ່າຕ້ອງສັ່ງເຫຼັກມາເຮັດແລ້ວພີ່ນ້ອງ. ຄືຕອນແລກນະ ວາງແຜນກັນໄວ້ຢູ່ແລ້ວແຫຼະພີ່ນ້ອງ ວ່າກັບມາຈາກໄທແລ້ວຈະສັ່ງເຫຼັກມາເພື່ອປ້ອງກັນງົວບໍ່ໃຫ້ມາກັດຕົ້ນໄມ້ເນາະພີ່ນ້ອງເນາະ ແຕ່ວ່າບໍ່ທັນແລ້ວພີ່ນ້ອງ ຕອນນີ້ນະກັດໄປເປັນທີ່ລຽບຮ້ອຍແລ້ວເນາະພີ່ນ້ອງເນາະ. ແລ້ວມື້ນີ້ກະພາກັນຕົກລົງກັນເນາະພີ່ນ້ອງເນາະ ກັບບ່າວດອນ ກັບອ້າຍຈັນແດ່ ເພາະອ້າຍຈັນເພິ່ນເປັນຄົນເຮັດເນາະພີ່ນ້ອງເນາະ ຕ້ອງໃຫ້ເພິ່ນໄປຊື້ນຳເນາະ ເພິ່ນຈະໄດ້ຮູ້ວ່າເຫຼັກໂຕນີ້ນະເຮັດແບບໃດແດ່ ເອົາເຫຼັກໃດແດ່ທີ່ຈະມາເຮັດເນາະພີ່ນ້ອງເນາະ ເພາະວ່າເພິ່ນຈົດກັບນ້ອງເຂີຍເພິ່ນແລ້ວ ເພິ່ນບອກວ່າບໍ່ພໍເນາະພີ່ນ້ອງ ເພິ່ນຕ້ອງໄປນຳເພື່ອຈະໄດ້ສັ່ງເພີ່ມເນາະພີ່ນ້ອງເນາະ. ວາງແຜນກັນໄວ້ວ່າຈະພາກັນໄປມື້ນີ້ເນາະພີ່ນ້ອງເນາະ ແລ້ວກະເຮົາມາເບິ່ງກັນພີ່ນ້ອງວ່າຈະເບິດໄປເທົ່າໃດເນາະພີ່ນ້ອງເນາະ ໃນການຊື້ເຫຼັກພີ່ນ້ອງ. ຄືຕອນນີ້ນະ ສາວຕຸກມີງົບຢູ່ 5,000 ເນາະພີ່ນ້ອງເນາະ ມີງົບຢູ່ 5,000 ນີ້ ມີງົບຢູ່ 5,000 ບໍ່ຮູ້ວ່າຈະພໍຫຼືບໍ່ເນາະພີ່ນ້ອງເນາະ. ດຽວເຮົາໄປເບິ່ງກັນເນາະວ່າຈະລາຄາເທົ່າໃດເນາະພີ່ນ້ອງ. ຖ້າຫາກວ່າບໍ່ພໍກະຄືຕ້ອງກົດມາເພີ່ມເນາະພີ່ນ້ອງເນາະ. ດຽວເຮົາໄປເບິ່ງກັນພີ່ນ້ອງວ່າຈະໝົດງົບໄປເທົ່າໃດບ້າງເນາະພີ່ນ້ອງເນາະ. ຖ້າຫາກວ່າພໍກໍຄືຕ້ອງໄດ້ກົດເພີ່ມເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາໄປສັ່ງຂອງນຳກັນເດີເນາະພີ່ນ້ອງ ໄປກັນເລີຍ. ດຽວເຮົາໄປກັນເລີຍເນາະພີ່ນ້ອງເນາະ. ນີ້ ສາວຕຸກຈະເອົາມາເຮັດປະຕູໃຫຍ່ນີ້ແຫຼະພີ່ນ້ອງ ປະຕູເຂົ້າບ້ານເນາະພີ່ນ້ອງເນາະ. ກັນເລີຍ ເຮົາມາຊື້ຢູ່ດົງເຫັນເນາະພີ່ນ້ອງເນາະ. ຊື້ກະຢູ່ຮ້ານໝູ່ບ່າວດອນເນາະພີ່ນ້ອງ. ເອົ້າ ລົດ ດຽວເຮົາເບິ່ງກັນວ່າຈະໝົດໄປເທົ່າໃດ ເງິນເຮົາຈະພໍໄໝພີ່ນ້ອງ. ຖ້າບໍ່ພໍຕ້ອງໄປກົດເພີ່ມເນາະພີ່ນ້ອງເນາະ. ນີ້ ຮ້ານນີ້ເລີຍຈ້າ. ໃຫ້ອາຈານເລືອກໃຫ້ເນາະພີ່ນ້ອງ ເພາະວ່າອາຈານເພິ່ນເປັນຄົນເຮັດຫັ້ນນະພີ່ນ້ອງ ເພິ່ນຈະຮູ້ເນາະວ່າເຫຼັກຫຍັງ ໃຊ້ຂະໜາດໃດຂະໜາດໃດເນາະພີ່ນ້ອງເນາະ. ເພິ່ນເຄີຍເຮັດປະສົບການສອງອັນລະເດ້ພີ່ນ້ອງ. ເສັ້ນ 90 ພັນ. ຮະ ເສັ້ນ 90 ພັນ. ອັນນີ້ໃດ? ເອົາຈັກເສັ້ນ? ຫ້າເສັ້ນ. ອັນນີ້ໃຫຍ່ແລ້ວບໍ່ນີ້? ຂອງເຈົ້າຊ່ຳໃດ? ອໍ ອັນນ່າຊ່ຳຂອງເອື້ອຍນ້ອຍບໍ່? 190,000 ໄອ້ໂຕນ່າຊ່ຳຂອງເອື້ອຍນ້ອຍບໍ່? 190,000 ເອີ ແພງກວ່າກັນ 40 ພັນ ຢູ່ເຊໂນ. ແລ້ວກໍເອົາເຫຼັກໂຕໃດແດ່ບັດນີ້? ຈະຢາກລະຂອງເຕ ເທົ່າໃດວະ? ອັນນີ້ແຫຼະ ອັນນີ້ພີ່ນ້ອງເບິ່ງ ຊື້ອັນໂຊລາເຊວມາຈາກໄທ ແລ້ວກໍບໍ່ມີອັນເຫຼັກໃສ່ ຈະໄດ້ຊື້ເຫຼັກອີກແລ້ວບັດນີ້. ຈັກເດ ມັນໃຫຍ່ພີ້ ຕ້ອງຖາມເຂົາເຈົ້າກ່ອນ. ບໍ່ແມ່ນໂຕນີ້ພຸ້ນບໍ່ຈັກ? ບໍ່ແມ່ນ ໂຕເທິງເຫລອ? ໂຕນີ້ ອໍ ເຫຼັກໃຫຍ່ເລີຍ. ບັດນີ້ເອົາໂຕໃດອີກບັດນີ້? ໂຕນີ້ ໂຕນີ້ເດ້ສະ ເອົາໂຕນີ້ ຫຼືໂຕນີ້? ຈ້າລູກ ຈ້າ ອໍ ເອົາຈັກເສັ້ນບໍ່ຄະ? ສາມ ສ້າງ 15 ອໍ ອັນນີ້ເອົາຫ້າເສັ້ນ ອັນນີ້ເອົາ 15 ໄດ້ ໂຕນ້ອຍເດ້ສະອ້າຍ ຍັງເລັກເດີ ໂຕນ້ອຍເຈັດ ໂຕນ້ອຍເຈັດ ໂຕໃດໂຕນ້ອຍ? ອັນນີ້ 15 ໂຕນ້ອຍໃດ? ນ້ອຍນີ້ ອໍ ໜ່ວຍນີ້ ໜ່ວຍນີ້ເຈັດ. ລ່າງເດ້ຊະ ເອົາແບບລ່າງສ່ຳໃດ ເວຫຍັງ ເວໃດ? ຈັດການເລີຍຊ່າງ. ເວສາມ ເວສີ່ ເວສີ່ນັ້ນແຫຼະ ລັອກໃຫຍ່. ເວສີ່ກັບສອງ. ເອົາທີ່ມັນພໍດີ ພໍດີກັນ. ເອົາອັນນີ້ ຄົນທີ່ເຮັດຈັດການພີ່ນ້ອງ. ຈ້າ. ອັນນີ້ຫ້າ ແລ້ວກະອັນນີ້ເຈັດ ແລ້ວກະ ໄປພີ່ນ້ອງ ຄົບແລ້ວ ເອົາເຫຼັກຄົບແລ້ວ ບັດນີ້ໄປຫາສັ່ງລູກລໍ້ຕໍ່ເນາະພີ່ນ້ອງເນາະ. 2 ຄູນ 2 ເຈັດ. ແລ້ວກໍຕົວເວນີ້ຈ້ະ ຕົວເວ ເວສີ່ ສອງ ແລ້ວກໍຕົວກົມນະ ສອງ. ແລ້ວກໍລໍ້ ຕົວລໍ້ຄູ່ເອົາສອງ. ລໍ້ປະຄອງນີ້ເອົາ ລໍ້ປະຄອງເອົາ ຈອດໄປ. ອັນຫຍັງ ອັນຫຍັງ ມາຈ່າຍຕັງກັນພີ່ນ້ອງ 6,000 ເນາະພີ່ນ້ອງເນາະ ແຕ່ວ່າເງິນມີຢູ່ຕອນນີ້ 5,000 ອີກ 1,000 ໂອນເຂົ້າບັນຊີເພິ່ນເນາະພີ່ນ້ອງ. ໄປແລ້ວຊື້ໄດ້ ໄປໄດ້ຈຶ່ງຊື້ 5,000 5,000 ເນາະພີ່ນ້ອງ ອີກ 1,000 ໂອນເຂົ້າບັນຊີເພິ່ນເອົາເນາະພີ່ນ້ອງເນາະ. ບັນຊີຕົວນີ້ບໍ່ ຕົວເກົ່າ ຕົວເກົ່າບໍ່ ດຽວຫາ ເອົາໃໝ່ບໍ່ ເອົາໃໝ່ກໍໄດ້ ດຽວຫາຜິດ. ພີ່ນ້ອງ ເມືອເນາະພີ່ນ້ອງ ບັດນີ້ເຂົາເຈົ້າກຳລັງຂົນຂອງຊິໄປສົ່ງໃຫ້ເນາະ ເຮົາເມືອກ່ອນ ມາຊື້ທູບຕໍ່ ສອງກ່ອງ ທູບສອງກ່ອງ. ອັນນີ້ຄືທູບຈອດ ເອົາໃບຕັດ ຈັກສອງໃບ ແລ້ວກໍໃບເຈຍ ດຽວໃຫ້ເປັນຕົວເລັກຫັ້ນ ໄປ 10,000 ໃຫ້ເນາະ. ໝົດຫຼາຍຢູ່ເດ້ພີ່ນ້ອງເອີຍ. ຊ່າງເປັນຄົນຈັດການເນາະພີ່ນ້ອງ ເຮົາເປັນຄົນຈ່າຍເງິນ ຊ່າງເປັນຄົນເຮັດ ຊ່າງຮູ້ເນາະພີ່ນ້ອງເນາະ ວ່າຕ້ອງໃຊ້ຫຍັງແດ່. ອົດເອົາມາກິນຢູ່ເຮືອນກໍໄດ້ນະ. ເຈົ້າຄືຮູ້ຈັກຊື້ ຄິດຄ່າເສຍຫາຍພີ່ນ້ອງ. ພໍຢູ່ບໍ່ເງິນເຮົານີ້? ເງິນເຮົາພໍຢູ່ບໍ່? ຮະ? 260,000 ໂອເຄ 260,000 260,000 ພີ່ນ້ອງ 250,000 ເອົ້າ ນຶກວ່າໝາ 260,000 ພີ່ນ້ອງ ຈົບແລ້ວແມ່ນບໍ່? ຈົບ. ໝົດແລ້ວແມ່ນບໍ່? ແບບ ອີ່ຫຍັງໝົດ? ເງິນ ເງິນ ໄປພີ່ນ້ອງ ບໍ່ເປັນຫຍັງເນາະ ດຽວກໍເງິນເບິດກໍຫາໃໝ່ ແນ່ ໄປ ເມືອແລ້ວຈ້າພີ່ນ້ອງ ເອົາໄວ້ໃສຈັນ? ເອົາໄວ້ພີ່ນ້ອງ. ເຮົາຕ້ອງຖາມຄົນເຮັດເນາະພີ່ນ້ອງເນາະ ຜູ້ເຮັດຈະໄດ້ບໍ່ຕ້ອງຂົນຫຼາຍເທື່ອ ມັນໜັກ. ເງິນ. ມຶງ. ເອົ້າ. ເອົາເຫຼັກນີ້ມາໃຫ້ ໂອ້ ລືມ. ມາເຮັດຫຍັງ? ອໍ ເທຄານແມ່ນບໍ່? ເທຄານ. ເອີ ມາເທຄານ. ຂ້ອຍກໍລືມເລີຍເນາະ. ຂ້ອຍບໍ່ແມ່ນຄົນເຮັດບໍ່ ຂ້ອຍກໍລືມເນາະ. ເຊັກຂອງ ຄົບໄໝ? ນີ້ ເສັ້ນໜຶ່ງຢູ່ທີ່ສອງສີ່ ຢູ່ໃກ້ເລກສອງ. ຄົບ ຮຽບຮ້ອຍເລີຍຄັບ. ພີ່ນ້ອງ ກັບແລ້ວ ຮັບສົ່ງເຖິງທີ່ ສົ່ງຟຣີອີກເດ້ພີ່ນ້ອງເອີຍ. ສັ່ງຂອງກໍຟຣີແຫຼະ ເອີ ສັ່ງຂອງກໍແພງແລ້ວເນາະ. ໂອເຄພີ່ນ້ອງ ກັບມາຮອດບ້ານຮອດເຮືອນຮຽບຮ້ອຍແລ້ວເນາະພີ່ນ້ອງເນາະ. ແລ້ວທາງເຂົາເຈົ້າກໍໄດ້ເອົາຂອງມາສົ່ງໃຫ້ຮຽບຮ້ອຍແລ້ວເນາະພີ່ນ້ອງເນາະ. ແລ້ວກໍພາກັນຕວດເບິ່ງສິນຄ້າ ກໍຄົບຖ້ວນທຸກຢ່າງເນາະພີ່ນ້ອງເນາະ. ແລ້ວທັງໝົດເສັດສິ້ນທີ່ສາວຕຸກຊື້ຂອງໄປໃນມື້ນີ້ ນັ້ນກໍຄືປະມານ 6300 ກວ່າບາດເນາະພີ່ນ້ອງເນາະ. ເພາະວ່າສາວຕຸກໄປຊື້ເຫຼັກ ກະສາວຕຸກຖືເງິນໄປກໍບໍ່ພໍຊ້ຳພີ່ນ້ອງ ຖືເງິນໄປ 5000 ເນາະພີ່ນ້ອງເນາະ. ແຕ່ວ່າຂອງນະຢູ່ໃນລາຄາ 6000 ເນາະ ສາວຕຸກກໍເລີຍເອົາເງິນສົດນະໃຫ້ກັບເພິ່ນນະ 5000 ແລ້ວກະໂອນເຂົ້າບັນຊີເພິ່ນອີກ 1000 ເປັນ 6000 ເນາະພີ່ນ້ອງເນາະ. ກໍຄືເອົາເງິນບາດໃຊ້ເນາະພີ່ນ້ອງເນາະ ເພາະວ່າຢູ່ທີ່ປະເທດລາວນະ ເງິນບາດໃຊ້ໄດ້ເນາະພີ່ນ້ອງເນາະ. ແລະບັດນີ້ພໍຈ່າຍຄ່າເຫຼັກຮຽບຮ້ອຍແລ້ວ ແລ້ວກະອອກມາຂ້າງນອກກະມາຊື້ພວກໄອ້ທູບຈອດ ແລ້ວກະພວກເຫຼັກຕັດເນາະພີ່ນ້ອງເນາະ ໄອ້ໃບຕັດ ໃບເລື່ອຍຂອງເພິ່ນນັ້ນແຫຼະພີ່ນ້ອງ ເພື່ອຈະເອົາມາຕັດເຫຼັກເນາະພີ່ນ້ອງເນາະ. ກະເປັນຈຳນວນເງິນຢູ່ໄອ້ 260,000 ເນາະພີ່ນ້ອງເນາະ. ນີ້ກະຄືບິນທີ່ໄປສັ່ງຂອງເນາະພີ່ນ້ອງເນາະ ຍາວຢຽດເລີຍພີ່ນ້ອງ. ລວມທັງໝົດຢູ່ໃນນີ້ເປັນເງິນກີບກະ 4,050,000 ເນາະພີ່ນ້ອງເນາະ. ຖ້າຫາກວ່າເປັນເງິນບາດກະ 6000 ເນາະພີ່ນ້ອງເນາະ 6000 ກວ່າບາດແຫຼະພີ່ນ້ອງ ຕໍ່ເຂົາເຈົ້າເນາະພີ່ນ້ອງເນາະ. ນີ້ຕໍ່ເຂົາເຈົ້າລົງເຫຼືອ 6000 ຖ້ວນເລີຍເນາະພີ່ນ້ອງເນາະ. ກໍຈະເປັນປະມານນີ້ເລີຍເນາະ ຄືລວມທັງໝົດເບັດເສັດນັ້ນກໍຄືສາວຕຸກຊື້ຂອງໄປຕຽມຈະທຳປະຕູ ກໍໝົດໄປປະມານ 6300 ກວ່າບາດເນາະພີ່ນ້ອງເນາະ. ກໍຈະປະມານນີ້ເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ກັບການກັບມາຢູ່ບ້ານນີ້ຍັງບໍ່ໄດ້ຈົບສິ້ນພີ່ນ້ອງເອີຍ ຄືຍັງຕ້ອງເຮັດໃນຫຼາຍໆຢ່າງເນາະພີ່ນ້ອງ. ອັນນີ້ກໍຄືອີກຂັ້ນຕອນໜຶ່ງ ນັ້ນກໍຄືເຮັດປະຕູເຂົ້າບ້ານເນາະພີ່ນ້ອງເນາະ. ກໍຄືຍັງອີກຫຼາຍຂັ້ນຕອນຢູ່ພີ່ນ້ອງເອີຍ. ແລ້ວກໍຕ້ອງມາຄອຍເບິ່ງກັນໄປວ່າທາງຊ່າງເນາະພີ່ນ້ອງເນາະ ທາງຊ່າງເພິ່ນຈະເລີ່ມເຮັດຕອນໃດເນາະພີ່ນ້ອງເນາະ. ຖ້າຫາກວ່າເພິ່ນເລີ່ມເຮັດຕອນໃດ ສາວຕຸກກະຈະຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງອີກທີເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ສາວຕຸກກະຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງບ່າວດອນສາວຕຸກແດ່ເດີ. ສະບາຍດີ ສະຫວັດດີຄ່ະ.